ເມຍຂັບລົດເປັນ ຈະມັນກໍສະບາຍແລ້ວບາດນີ້ ສາວໃຫ້ໃຫຍ່ເລີຍເນາະ ເມຍກໍຂັບລົດເປັນອີກຊ້ຳ. ຈະໄດ້ເພິ່ນຊິຊື້ລົດວີໂກ້ ເປັນໄດ້ເຮືອນລົດຄືເພແລ້ວພໍ່ໃຫຍ່. ລົດບໍ່ ເຮັດວານນີ້ ວານນີ້ບໍ່? ເອີ. ຟ້າລົມແຮງບໍ່? ໂອ້ຍ ແຮງບໍ່ແຮງກໍຈົນ ໂອ້ ຊື້ຫຍັງກິນ ຂອງກິນພໍ່ໃຫຍ່? ຊື້ປາໂຕໜຶ່ງ. ໂອ້ ດີແລ້ວ ດີແລ້ວພໍ່ໃຫຍ່. ໂອ້ ຈະໄດ້ເປັນເຮືອນເປັນຊານບັດນີ້ແຫຼະເນາະ. ກໍຄືຈະໄດ້ບັດນີ້ເນາະພໍ່ໃຫຍ່. ຄືຢູ່ ດີແລ້ວເພິ່ນຂັບລົດເປັນເນາະພໍ່ໃຫຍ່. ເອີ. ພໍ່ໃຫຍ່ກໍບໍ່ຕ້ອງຂັບແລ້ວບັດນີ້ໄດ໋. ບໍ່ແລ້ວ. ໂອ້ ຍ ໄຜອັນນີ້ເຮີ້ຍ ເບາະລົດ ໄຜເບາະ. ໂອ້ ສຸດຍອດ ສຸດຍອດພີ່ນ້ອງ. ຊື້ພອຍປັດເຮືອນ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນາມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຈະໄປຫາຕູ້ກອນຄືເກົ່າຄືເດີມພີ່ນ້ອງ ເພາະວ່າໄດ້ຍິນຂ່າວວ່າຕູ້ກອນໄດ້ຂ່າວດີແລ້ວພີ່ນ້ອງ. ຄວາມຈິງອີ່ຫຼີ ບັດນີ້ຕູ້ກອນເພິ່ນໄດ້ເມຍມາແລ້ວພີ່ນ້ອງ. ມື້ນີ້ເຮົາຈະໄປອັບເດດ ຫຼືໄປຖ່າຍທຳໃຫ້ພີ່ນ້ອງເບິ່ງ FC ໝົດຊຸໝ່ອງຊຸບ່ອນວ່າໃນປະເທດ ຫຼືວ່າຕ່າງປະເທດ ກໍຈະໄດ້ເຫັນເມຍຕູ້ກອນວ່າ ມັນແມ່ນຄວາມຈິງບໍ່? ຕູ້ກອນຊຸດນີ້ບໍ່ໄດ້ຕົວະພີ່ນ້ອງ ເອົາອີ່ຫຼີພີ່ນ້ອງ. ຕູ້ກອນບໍ່ໄດ້ຂີ້ໂມ້ຢ່າງທີ່ເຂົາເວົ້າເດີພີ່ນ້ອງເດີ. ຕູ້ກອນນັ້ນມັກຜູ້ສາວແບບໄວລຸ້ນແດ່ຈັກໜ່ອຍ ເພິ່ນບໍ່ມັກຄົນເຖົ້າພີ່ນ້ອງ. ເພິ່ນວ່າເອົາຊຸດນີ້ຊິເອົາເດັກນ້ອຍປະມານອາຍຸ 21 22 ປີພີ່ນ້ອງ ຄົນອວບໆ ເພິ່ນມັກ. ມັນແມ່ນຄວາມຈິງບໍ່ພີ່ນ້ອງ? ເຮົາລໍລຸ້ນວ່າຕູ້ກອນຕອນນີ້ກຳລັງຈະມາແຕ່ຕະຫຼາດ ເພິ່ນໄປຕະຫຼາດຊີໂນພີ່ນ້ອງ ເພິ່ນໄປຊື້ຂອງຢູ່ຂອງກິນຢູ່ຕະຫຼາດຊີໂນພີ່ນ້ອງ. ໄປລໍລຸ້ນເບິ່ງວ່າຕອນຈັກໜ້ອຍເພິ່ນຊິຂີ່ລົດມາກັບເມຍເພິ່ນ ເຮົາຈະໄດ້ທັກທາຍເພິ່ນເລີຍພີ່ນ້ອງ. ໄປລໍລຸ້ນເບິ່ງເດີວ່າເມຍຕູ້ກອນຈະງາມສ່ຳໃດພີ່ນ້ອງ. ວັນນີ້ຕູ້ກອນບໍ່ໄດ້ຕົວະ ຕົວຈິງຂອງຈິງອີ່ຫຼີພີ່ນ້ອງ. ໄປເບິ່ງ ຕອນນີ້ເຮົາຕ້ອງລໍລຸ້ນເບິ່ງເດີພີ່ນ້ອງ. ໄປເລີຍ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມນຳກັນເລີຍ. ຢ້ານໃຈລາວແມ່ນບໍ່? ເອີ. ລາວຢ້ານເຈົ້າພາລົ້ມ. ບັດລາວຂັບ. ຄັກບໍ່ລາວຂັບພໍ່ໃຫຍ່? ຮະ? ຄັກບໍ່ລາວຂັບ? ກໍລາວແຫຼະຂັບ. ແຕ່ຊິນິ້ມເນາະລາວຂັບມາ. ຄືລາວຂັບເລີຍ. ບໍ່ໄດ້ເວົ້າ. ລາວຂັບດີລາວວ່າພໍ່ໃຫຍ່ ລາວບໍ່ໄດ້ງອກແງກລາວວ່າ ລົງດິນຊາຍກໍສັດດວກໆ ລາວວ່າ. ລາວວ່າ ປານງູແຫຼະເນາະ. ອັນຊ່ຳລົດນີ້ລາວວ່າ ເຈົ້າລະເປັນເນາະວ່າ. ຂໍອະນຸຍາດເດີ. ເກັ່ງເນາະ. ຂ້ອຍຂັບລົດຮອດລົດໃຫຍ່ໄດ໋ລາວວ່າ ຂ້ອຍໄປທຳງານຢູ່ນຳເຖົ້າແກ່ໃຫຍ່. ໂອ້ ຂະໜາດແຕ່ລະລົດ ອັນເພິ່ນວ່າໄປຊື້ນັ້ນຊື້ນີ້ ຊັ່ງນັ້ນຊັ່ງນີ້ ຂ້ອຍໄປເອົາລົດລາວ. ໂຕບໍ່ຊູລາວແລ້ວ. ເຈົ້າເປັນພວກອັນເນາະ ຂ້ອຍຊິຂາຍຫຍັງລາວວ່າ ຂອງມີຜູ້ບອກຂ້ອຍ. ເອີ ຂາຍຢູ່ດອກວ່າ ຄັນເອົາ ຄັນວ່າພາລົ້ມພາຫຍັງນັ້ນ ຄັນຕາຍໂລດນັ້ນກະຢ່າດອກ ຢ້ານມັນເຈັບ ເຈັບພໍດີລຳຄານ. ຢ້ານມັນເຈັບບໍ່? ເອີ ເປັນລຳຄານນີ້ວ່າ ເອົາມັນຕາຍໂລດເດີວ່າ ຄັນມັນຊິຕາຍດີກະດີ ໃຫ້ມັນເຈັບ. ເພິ່ນຂັບໄວຢູ່ບໍ່? ມັນໄວຫັ້ນແຫຼ້ວ. ອໍ ບໍ່ໄດ້ເວົ້າໄວນະ. ພໍ່ໃຫຍ່ບໍ່ຢ້ານຕົກບໍ່? ໂຍ ຈັກມັນຢ້ານບໍ່ເປັນເນາະ ຂ້ອຍມີສອງຄົນນີ້ລະ ອັນຂັບລົດໄວນະ ອີນັ້ນຢູ່ປາກຊ່ອງ ປາກຊ່ອງແດນໜາວພຸ້ນ. ມັນມາອັນນັ້ນປົວນຳຂ້ອຍ ຂ້ອຍຂັບໄປນະ ມັນວ່າ ມາ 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 ພໍ່ໃຫຍ່ ຂ້ອຍຂັບ ຊັ້ນ. ບັດມັນຈັບອີແມ່ຂ້ອຍເອີຍ ຕາຍບາດນີ້ ຕາຍບາດນີ້ ຂ້ອຍວ່າ. ເບັດຢ່າງດຽວບໍ່? ບໍ່ໄດ້ເວົ້າ. ເອີ ໂອ້ ດຽວກະດໍດອກນີ້ກະດີ ມາຖືກເມຍຜູ້ນີ້ ປ້າ ຈະເປັນແນວໃດວະ? ປ້າ ຖືກຮ້ອງວາຍໆ ແລ້ວແຮງຈ້າວບັດນີ້ ເຮັດພະໂລເຮົານະ. ບໍ່? ໂອ້ ໂຕນີ້ ແຮງບິດໃສ່ບິດໃສ່. ເອີ ບິດໃສ່ບິດໃສ່ ຕາຍວ່າບາດນີ້. ຊິລຶກເນາະພໍ່ໃຫຍ່ເນາະ. ຊິຕາຍຍ້ອນເມຍແຫຼະ ແຕ່ວ່າ ເຈົ້າບໍ່ກອດແໜ້ນໆ ມັນກໍຖອຍແລ້ວລົດຫະ. ພໍ່ໃຫຍ່ໄວກວ່າເບົາແຫຼອີກບໍ່ຂັບລົດ? ອັນໃດ? ເພິ່ນເກັ່ງກວ່າເບົາແຫຼອີກບໍ່? ກວ່າໃດ. ແຕ່ທາງອັນບໍ່ໄດ້ດີນີ້ນະ ຍັງຕົວເອງແນວໃດກໍແນວແລ້ວວ່າມື້ນີ້ນະ. ເອົ້າ ເຂົ້າຮົ້ວຂ້າງແນ່ບໍ່ພໍ່ໃຫຍ່? ຮະ? ເຂົ້າຫຼັກຮົ້ວບໍ່? ຄິດວ່າຊັ້ນບໍ່? ເອີ ຢ້ານແນ່ເນາະ. ເອີ ຂອງແນວຢ້ານ ເຈັບຂັບເນາະ ຈັກຊິສ່ຳໃດເນາະ. ແນວລາວຄັກປານຫຍັງແຫຼະ. ບໍ່ໄດ້ເວົ້າແລ້ວເລີກກອດນະ. ໂທ້ ຢາກເຫັນຕອນເພິ່ນກອດເດ້ເນາະ. ເຂົາວ່າ ເອົ້າ ພໍ່ໃຫຍ່ ເຂົາວ່າ ເຂົາຮ້ອງໃສ່ ເອົ້າ ເຮັດຫຍັງຫັ້ນນະ ກອດແອວຜູ້ສາວວ່າ. ເຂົາໄປຕະຫຼາດ ເຂົາວ່າ ເຂົາເຈົ້າບໍ່ຮູ້ວ່າເປັນເມຍບໍ່? ເຂົາເຈົ້າຖາມຜູ້ສາວນະ. ຖາມໃດ? ເອົາ ຄົນຖາມວ່າຜູ້ສາວ ເຂົາບໍ່ຮູ້ວ່າເປັນເມຍແລ້ວບໍ່? ເຂົາວ່າລູກຊັ້ນແຫຼະບໍ່? ໂອ້ ມື້ນີ້ຫັ້ນບໍ່? ເຂົາໄປຊື້ນີ້. ມື້ນີ້ຫັ້ນບໍ່? ລູກບໍ່? ລູກບໍ່ເອົາບໍ່ ເຂົາເອົາ ລູກໄດ້ລາວວ່າ ລາວເອງລາວເວົ້າ ເມຍ ຂ້ອຍເປັນເມຍລາວໄດ້ວ່າຊັ້ນ. ເອົ້າ ລາວເວົ້າເອງແຫຼະ. ລາວເວົ້າເອງລາວແຫຼະ. ໂອ້ ຂ້ອຍເປັນເມຍລາວ. ເອີ ອໍ ກໍດີແລ້ວເຂົາ. ດຽວວ່າລູກລາວບໍ່ ບໍ່ແມ່ນລູກໃດ ລາວເມຍລາວ ຂ້ອຍເປັນເມຍລາວ. ສຸດຍອດເລີຍພໍ່ໃຫຍ່ນີ້. ນັ້ນແຫຼະ ເຂົາວ່າປະເມຍໄປແລ້ວແຫຼະ. ເປັນຈັ່ງໃດເພິ່ນນະ ເມືອບ້ານເມືອເຮືອນລຽບຮ້ອຍແລ້ວບໍ່? ໃຜ? ເອົ້າ ປ້າຫຍັງແຫຼະ ປ້າແມ່ເຖົ້າ ແມ່ເຖົ້າບໍ່? ແມ່ເຖົ້າ ແມ່ເຖົ້າເນາະ. ເມືອຍັງບໍ່ຮອດດອກ ປານນີ້ ຄັນຮອດກະຊິຫວ່າງດົງເຫັນບໍ່ ຫຼືພະລານ ຄັນວ່າໄວແທ້ກໍພະລານ. ໂອ້ ລູກກໍເອົາເມືອໝົດບໍ່ພໍ່ໃຫຍ່? ເອົາເມືອເບິດແລ້ວ ຂອງຂ້ອຍຊິໄປວຽງພຸ້ນເດ້. ຍັງຊິໄປບໍ່? ບໍ່ມີຜູ້ຢູ່ນຳ. ຊິໄປມື້ໃດວຽງຫາ? ຍັງບໍ່ຮູ້ ຖ້າເຂົາໂທມາມື້ໃດແລ້ວກໍໄປມື້ນັ້ນ. ມາແຕ່ວຽງແລ້ວກໍຊິຂຶ້ນເມືອເອົາລູກ. ໂອ້ ໃຫ້ແມ່ເຖົ້າເອົາເມືອຊະກ່ອນ ເຖິງເມືອຈົດທະບຽນຈົດຫຍັງພໍແລ້ວບາດນີ້ນະ. ນັ້ນດອກ ໃຫ້ມັນແລ້ວ ມັນຍາມໄຮ່ຍາມນາແລ້ວມັນຊິຍາກ. ແລ້ວກໍລົງເຮັດໄຮ່ເຮັດນາເນາະ. ໂອ້ຍ ນັບມື້ນະ ເຮັດຈັ່ງໃດບາດນີ້ ໄປເບິດແຫຼະ. ເຮັດໃໝ່ພໍ່ໃຫຍ່ເນາະ. ຫຼັງຈາກໄດ້ ມັນກໍຊິເຮັດໃໝ່ແຫຼະ. ຫຼັງຈາກໄດ້ ໂຕນີ້ທຸບຂຶ້ນພຸ້ນໃດ ໂຕຫຼັງອັນເຂົາເຮັດໃໝ່ນີ້ ທຸບຂຶ້ນຫຼັງ ໂຕນີ້ຂວ້ຳລົງລຸ່ມ. ໂອ້ ຊິເຈົ້ານອນແລ້ວບໍ່ພໍ່ໃຫຍ່? ຮະ? ຊິເຈົ້ານອນແລ້ວບໍ່ ພາຍຸມານີ້? ນອນໄດ້ແຕ່ເວັນອັນ ກາງເວັນ 4 ໂມງ ມັນເຮັດວານນີ້ 4 ໂມງໄດ້ນີ້. ມື້ຄືນນີ້ພາກັນນອນໄດ້ເລີຍຊະ ມື້ຄືນ. ຂ້ອຍຢູ່ພີ້ເບິດ. ຂ້ອຍມາ ລົງມານີ້ກໍມາໄລ່ງົວຊິເຂົ້າຄອກນີ້ ຫຼຽວເບິ່ງລູກອັນ ກະປຶງຢູ່ຕິ. ງົວມັນເຂົ້າໄປຫັ້ນວານນີ້ນະ ເຂົ້າໄປ ຫຼຽວເບິ່ງງົວມັນເຮັດເຮືອນເພໄປເດ້. ປ້າ ດຽວລະຮ້ອງເມຍນີ້ ເຮີ້ຍ ເຮີ້ຍ ລົງມານີ້ວ່າ ເຮັດຫຍັງ ມາເບິ່ງເຮືອນນີ້ມັນເປັນຫຍັງ ລາວວ່າ ຈັກແລ້ວ ມາເບິ່ງວ່າ ມາເບິ່ງແມ່ລາວມັນເປັນຫຍັງ. ປົກກະຕິນະ ຫຼັງໂຕນີ້ເນາະ ຢ່າໄປເນາະ ມັນເປັນເຮືອນໄມ້ສູງແດ່. ໂຕໃດ? ນີ້ເດ້ ອັນນີ້ບໍ່ໄດ້ຕີງເດ້ ນີ້ຊະມ້ອຍຢູ່. ບັດອັນນີ້ເພິ່ນວ່າໄປ ໂຕນີ້ເນາະ ເປັນ ດິນຈີດິນບລັອກໄປກ່ອນບັດນີ້. ອັນໃໝ່ມາຊື້ອັນເກົ່າເດ້ເນາະ. ແມ່ນ. ໂຕນີ້ອັນປະຕູແມ່ນກໍນອນ ກໍນອນຢູ່ໃນຫັ້ນ. ບໍ່ໄດ້ໄປໃສດອກ ສູໄປເຖົ້າຈົນກໍນອນກອງຢູ່ນອນຫັ້ນ. ໂອ້ ໄຟອັນ ໄຟນະຄືນນີ້ ພໍດີ 8 ໂມງຈັ່ງມາ ໄຟດັບ ໄຟດັບ ໄຟດັບ. ປ້າ ມືດຕຶເຕີເດ້ເນາະ. ໂອ້ຍ ບໍ່ໄດ້ ເພາະວ່າຫຼັກໄຟຫັກແນ່ເນາະ. ສາຍອັນໂຕນີ້ລົງໄປເຮືອນນ້ອຍນະກໍຂາດ. ຕຽງນອນລົມເນາະ. ຊິຕໍ່ອີກບໍ່ແລງນີ້ ທຳມະຊາດທຳລາຍ. ໄດ້ໝົດຫຼາຍລ້ານເຕີບແລ້ວເນາະ ຕຸກ່ອນ. ໂອ້ ຫາກຊິຂໍເວົ້ານຳເຂົາ ເອົາໃຫ້ ຊິໃຫ້ເຂົາຫວ່າງ 3 ລ້ານນະ. ໂອ້ ໃຫ້ເຂົາເຮັດປົວແປງຄືນນະ ເຂົາ 3 ລ້ານໃຫ້ເຂົາຢູ່ດອກ. ເຫັນໄດ້ມາມື້ອື່ນນີ້ຊິໂທໃຫ້ເຂົາມາຫຼອນ ໃສ່ເສົາໃໝ່ເດີພໍ່ໃຫຍ່. ມັນຢູ່ ມັນມີບ່ອນ ບໍ່ ຄັນບໍ່ຂ່າວໃໝ່ກໍ ຄັນເຮົາເຫຼັກປຸນເຫຼັກຫຍັງໃສ່ບໍ່ລອງຫຍັງຄັກແນ່ຈັກເທື່ອກໍຊິບໍ່ນັ້ນດອກ. ເອົາເຫຼັກຕະປູຕອກເອົາ ຈັກເຂົ້າຈັກບໍ່ເຂົ້າເນາະ ຕະປູ. ຈັກແລ້ວ ຂອງແນວໝູ່ເຮັດໃຫ້ເນາະ. ຈັກເນາະ ຫຼັງແມ່ນຈ້າງເບິດນະເຮືອນເຮົາ. ຂໍອະນຸຍາດເດີພໍ່ໃຫຍ່ ສາກໄມ້ອີກ. ບໍ່ແມ່ນວ່າອັນນັ້ນໃດ ໄມ້ເບິດ. ດຽວນັ້ນໄມ້ຍັງບໍ່ຢູ່ເນາະ. ບໍ່ຢູ່ນະ. ດີແລ້ວ ມັນອອກ ມັນໄປລຳໄປກ່ອນນະ ລົດຍັງບໍ່ທັນມາ ກໍມັນປີນແຕ່ລົດມານີ້ບໍ່ແຮງເນາະ. ມັນຊິທັບລົດເນາະ. ໂອ້ຍ ລືມເດ້ບໍ່ແຫຼະ ທັບລົດ. ດີແລ້ວທີ່ມັນໄປກ່ອນນີ້ນະ ມັນບໍ່ດີເດ້ ລາວວ່າ ໂອ້ ມັນບໍ່ດີນະ ລາວວ່ານີ້ນະ. ຍັງເອົາເມຍໄປຢູ່ຫັ້ນຄັກຂະຫຍັກເນາະ. ນອນຫາກໍໄດ້ສອງຄືນເນາະ ພໍ່ໃຫຍ່ເນາະ. ຄືນທີສາມມື້ແລງເນາະ. ດີໆເນາະ ພໍ່ໃຫຍ່ເນາະ ຈົນຜົມວ່າ ວ້າວ ຕົກໃຈເດ້. ຊ່າງເປັນຢູ່ ເຮັດໄດ້ວ່າເປັນ ອັນໂຕອັນທັງອັນຂ້າງເບື້ອງນັ້ນກໍກໍ່ຄັກແນ່ເລີຍ. ຫຼາຍຄືຫຼັງ ສຽວໂຕນັ້ນຂຶ້ນກໍບໍ່ໄດ້ໜ້ອຍແລ້ວຫັ້ນ. ໂອ້ຍ ຊ່ຳມັນເຮັດກະດຽກກະດອກ ຕາຍແລ້ວ. ແນວນີ້ກໍເປັນນຳໝູ່ ກໍບໍ່ເຄີຍເຫັນແນວນີ້ຈັ່ງ ເຫັນແລ້ວອັນທາງເຂົາບ້ານດົງໝີເດ້ເນາະ ເຮືອນໃຜອັນຢູ່ທາງດົງໝີມັນຈົມ ຄືບ້ານເຈົ້າອັນລະນ້ອຍກະປືດບໍ່ ມື້ວານນີ້ຫຼັງຄາໜຶ່ງບໍ່? ບ້ານໃດ? ບ້ານໂຄກ. ໂຕເທື່ອນບໍ່? ຄືວ່າປືດເບິດຫຼັງເລີຍແມ່ນບໍ່? ໃຜ? ໂອ້ຍ ພີ່ນ້ອງ ມາເບິ່ງເຮືອນໂຕກ່ອນບັດນີ້ ໄດ້ເມຍມາເຮືອນພັງໝົດເລີຍພີ່ນ້ອງເອີຍ. ໜ້າຈະລົມ ໜ້າຈະມື້ວານຊືນນີ້ວ່າ ເຮົາກໍບໍ່ຮູ້ພີ່ນ້ອງ ເພາະວ່າຕອນນີ້ໂຕກ່ອນບໍ່ຢູ່ ເພິ່ນໄປຕະຫຼາດເຊໂນພີ່ນ້ອງ. ຕອນນີ້ເຮົາມາແວະເບິ່ງເຮືອນປູນເພິ່ນພີ່ນ້ອງ ເພາະວ່າເພິ່ນມີເຮືອນສອງຫຼັງພີ່ນ້ອງ ທາງນັ້ນເປັນເຮືອນໄມ້ ທາງນີ້ເປັນເຮືອນປູນພີ່ນ້ອງ. ນີ້ເຮືອນປູນ ແລ້ວກໍບ່ອນຈອດລົດນີ້ເພໝົດເລີຍພີ່ນ້ອງ. ຜູ້ ປໍ ໄປເລີຍຊີກໜຶ່ງພີ່ນ້ອງ ລົມພັດ. ໂອ້ຍ ໂຕກ່ອນໄດ້ເມຍມາເຮືອນເພເລີຍບັດນີ້ ເຮັດຈັ່ງໃດບັດນີ້ ຕາຍແລ້ວໂຕກ່ອນບັດນີ້ ຜູ້ ພີ່ນ້ອງເອີຍ. ກະເທີບທີ່ເກາະອອກຈາກເຮືອນນະ ທັງເກາະກະເທີບຂ້າງໜ້ານີ້ ລົມພັດໄປໝົດເລີຍພີ່ນ້ອງ ເບິ່ງນີ້. ໂອ້ຍ ເຮັດໄປຈັ່ງໃດບັດນີ້ ຂາດເຄິ່ງເລີຍພີ່ນ້ອງ. ໂອ້ ອັນນີ້ມັນເປັນກະຕ໋ອບອັນນີ້ນະ ປາດເຕີ ຕາຍ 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 ໂຕກ່ອນໄດ້ເມຍມາເຮືອນເພ ນີ້ກະລາລົດກະເພໝົດ ເຈົ້າກໍເຮັດບໍ່ໄດ້ພີ່ນ້ອງ. ໜ້າຈະບໍ່ມີຄວາມມາດຕະຖານວ່າເຮັດຈັ່ງໃດນີ້ ບ່ອນຈອດລົດກະເພ ລົດຍັງບໍ່ທັນມີ. ລົດຍັງບໍ່ໄດ້ເອົາມາເລີຍພີ່ນ້ອງ ແຕ່ເຮືອນລົດເພິ່ນເພມາແລ້ວ ເອົາເຮືອນບ່ອນຈອດລົດເພິ່ນເພພັງໝົດແລ້ວພີ່ນ້ອງ. ໂອ້ຍ ຜູ້ມັນເລີກຫຼັງຄາຂຶ້ນທາງພີ້ແລ້ວພີ່ນ້ອງ ມາເບິ່ງມາຊົມນຳກັນວ່າ ພີ້ ພີ່ນ້ອງເອີຍ ເບິ່ງຫາ ສຸດຍອດ. ໂອ້ຍ ລົມພັດໄປໝົດເລີຍພີ່ນ້ອງ ມາເບິ່ງນີ້ ບ່ອນຈອດລົດຕູ້ກ່ອນນີ້ ລົດຍັງບໍ່ທັນມາເລີຍນີ້ ສັງກະສີໝຸ່ນໝົດແລ້ວ. ໜ້າຈະລົມມາແຮງຂະໜາດພີ່ນ້ອງ. ໂອ້ ໂຕ ສຸດຍອດຕູ້ກ່ອນ. ເຮັດຈັ່ງໃດບັດນີ້ ເມຍກໍຍັງບໍ່ໄດ້ຂໍແລ້ວ ເຮືອນທາງນີ້ເພໝົດແລ້ວ. ຕາຍແລ້ວຕູ້ກ່ອນບັດນີ້. ປາດໂທ້ ໜ້າຈະລົມມາຕົງນີ້ພີ່ນ້ອງ ມາຕົງນີ້ມັນຈະເຂົ້າຕົງກາງເລີຍນີ້. ເຮັດກຳລັງແລ້ວ ດີລະກຳແພງຍັງຢູ່ຄືເກົ່າພີ່ນ້ອງ ແຕ່ກັນຍົກແຕ່ຫຼັງຄາໄປພີ່ນ້ອງ ໄປເຄິ່ງໜຶ່ງພີ່ນ້ອງເອີຍ. ນີ້ໜ້າຈະຈັບເສົາບໍ່ຄ່ອຍດີພີ່ນ້ອງ ເຂົາຈະຕີໃສ່ຫຍັງ ເບິ່ງຈາກທ່າທາງນີ້ ເສົາບໍ່ຄ່ອຍດີປານໃດ ຈັບກໍບໍ່ຄ່ອຍໝັ້ນປານໃດ ເຂົາບໍ່ໄດ້ໃສ່ເສົາໃໝ່ພີ່ນ້ອງນີ້. ປາດໂທ້ ຕາຍ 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 ໄດ້ເມຍມາເຮືອນເພ. ອ້າວ ຈັ່ງໃດບັດນີ້ຕູ້ກ່ອນ ໄດ້ເມຍມາເຮືອນເພ. ຍັງດີນະມີເຮືອນໃໝ່ຢູ່ພີ່ນ້ອງ ເພິ່ນມີເຮືອນຢູ່ສອງຫຼັງນີ້. ໂອ້ຍ ສຸດຍອດຕູ້ກ່ອນ ເພຄັກເລີຍພີ່ນ້ອງເອີຍ. ດີມັນບໍ່ເລີກໄປໝົດນີ້ ຊັ້ນເລີກໄປໝົດນີ້ ປາດໂທ້ ບໍ່ມີບ່ອນຢູ່ພີ່ນ້ອງ. ແຕ່ເພິ່ນຢູ່ເຮືອນໃໝ່ເດີພີ່ນ້ອງເດີ ເພິ່ນບໍ່ໄດ້ຢູ່ເຮືອນປູນ. ໄປເບິ່ງເຮືອນໃໝ່ເພິ່ນວ່າ ຍັງຢູ່ຄືເກົ່າບໍ່ພີ່ນ້ອງ? ໂອ້ຍ ນີ້ຄືລົດໄຖເພິ່ນພີ່ນ້ອງ. ແຕ່ກ່ອນເຂົາມີລົດໄຖຄັນໜຶ່ງພຸ້ນນະ. ນີ້ກໍບ່ອນເພິ່ນຢູ່ພີ່ນ້ອງ ເພິ່ນຢູ່ຊົມວິວອາກາດເຢັນໆ ພີ່ນ້ອງເອີຍ. ພຸ້ນຄືເຮືອນເພິ່ນ ເຮືອນໄມ້. ນີ້ຄືຄອກງົວເພິ່ນພີ່ນ້ອງ. ໂອ້ ເພິ່ນຢູ່ນີ້ກໍສົມບູນພີ່ນ້ອງ ໝາກໄມ້ໝາກຕອກ ໜໍ່ໝອກໜໍ່ໄມ້ ມີທຸກຢ່າງສາລະພັດຂອງກິນພີ່ນ້ອງ. ຕູ້ກ່ອນເຂົາກໍເປັນຄົນຂະຫຍັນເດີ. ເອີຍ ມີຂອງຢູ່ຂອງກິນເຕັມເບິດ ໜໍ່ໝອກໜໍ່ໄມ້ມີເລືອກກິນພີ່ນ້ອງເອີຍ. ລໍເບິ່ງວ່າເພິ່ນຊິມາຈັກໂມງ ແຕ່ໂທວ່າເພິ່ນວ່າຍັງຢູ່ຕະຫຼາດເຊໂນພີ່ນ້ອງ. ພຸ້ນນະ ໜໍ່ໄມ້ເພິ່ນ ຝົນຕົກແລ້ວກໍເລີ່ມອອກແລ້ວພຸ້ນ ໜອງສະເພິ່ນພຸ້ນ. ຝົນຕົກກໍມີນ້ຳໜ້ອຍໜຶ່ງພີ່ນ້ອງ. ໂອ້ ທາງພຸ້ນກໍຄືເລົ້າເຂົ້າພີ່ນ້ອງ. ນີ້ກໍຄືພື້ນທີ່ເຮືອນຕູ້ກ່ອນເດີ. ລໍເບິ່ງວ່າເພິ່ນຈະມາປະມານຈັກໂມງພີ່ນ້ອງ. ເອີຍ ລໍລຸ້ນ ລໍລຸ້ນເບິ່ງເດີວ່າຕູ້ກ່ອນຈະໄດ້ເມຍງາມຊ່ຳໃດພີ່ນ້ອງ ແລ້ວກໍເດັກຊ່ຳໃດພີ່ນ້ອງ. ເພິ່ນວ່າບໍ່ເອົາຄົນແກ່ ເພິ່ນຈະເອົາເດັກໄວລຸ້ນເພິ່ນວ່າ. ເອີຍ ໄປນັ່ງລໍຢູ່ຕຽງນີ້ພີ່ນ້ອງ ເພິ່ນຍັງບໍ່ມາ.